ມື້ໜຶ່ງ ສິງໂຕເຈົ້າປ່າໄດ້ນອນຫຼັບຢູ່ກ້ອງຮົ່ມໄມ້ເຢັນສະບາຍ. ໃນຂະນະທີ່ລາວກຳລັງນອນຢູ່ນັ້ນ, ໄດ້ມີໜູໂຕໜຶ່ງແລ່ນມາຫາ ແລະ ບັງເອີນເຮັດໃຫ້ສິງໂຕໄດ້ຕື່ນຂຶ້ນ, ເຊິ່ງເຮັດໃຫ້ມັນໃຈຮ້າຍຫຼາຍທີ່ໄດ້ຕື່ນຂຶ້ນ ແລະ ໄດ້ຈັບໜູດ້ວຍມືທີ່ໃຫຍ່ຂອງຕົນ. ໜູນ້ອຍຢ້ານຫຼາຍ, ລາວຈຶ່ງໄດ້ອ້ອນວອນໃຫ້ສິງໂຕປ່ອຍມັນໄປ ແລະ ໄດ້ສັນຍາວ່າມື້ໜຶ່ງລາວຈະຕອບແທນຄວາມເມດຕາຂອງສິງ. ສິງໂຕໄດ້ຫົວຂວັນໃນໃຈວ່າໜູໂຕນ້ອຍຈະສາມາດຊ່ວຍໂຕເອງໄດ້ແນວໃດ, ແຕ່ດ້ວຍຄວາມເມດຕາ ສິງໂຕຈຶ່ງປ່ອຍໜູໄປ. ສອງສາມມື້ຕໍ່ມາ, ສິ່ງທີ່ບໍ່ຄາດຄິດໄດ້ເກີດຂຶ້ນ. ສິງໂຕຖືກກັບດັກຂອງນາຍພານ. ລາວພະຍາຍາມທີ່ຈະອອກໄປແຕ່ກໍອອກບໍ່ໄດ້. ໜູນ້ອຍໄດ້ຍິນສຽງຮ້ອງຂອງສິງໂຕຈຶ່ງໄດ້ແລ່ນໄປຊ່ວຍ. ໜູໄດ້ໃຊ້ແຂ້ວນ້ອຍຂອງມັນກັດເຊືອກຂອງກັບດັກຈົນຂາດ, ແລ້ວສິງໂຕກໍສາມາດຫຼົບໜີໄປໄດ້. ດັ່ງນັ້ນ, ສິງໂຕຈຶ່ງໄດ້ຮຽນຮູ້ວ່າແມ່ນແຕ່ສັດນ້ອຍເຊັ່ນໜູສາມາດເຮັດສິ່ງທີ່ຍິ່ງໃຫຍ່ໄດ້ ແລະ ບໍ່ຄວນເບິ່ງຂ້າມຄວາມສາມາດຂອງຄົນອື່ນ. ນິທານເລື່ອງນີ້ສອນໃຫ້ເຮົາຮູ້ວ່າການມີນ້ຳໃຈ ແລະ ຄວາມເມດຕາຕໍ່ຜູ້ອື່ນ ແມ່ນສາມາດນຳໄປສູ່ການໄດ້ຮັບຄວາມຊ່ວຍເຫຼືອໃນຍາມທີ່ເຮົາຕ້ອງການ ແລະ ເຮົາບໍ່ຄວນເບິ່ງຂ້າມຄວາມສາມາດຂອງໃຜຜູ້ໜຶ່ງພຽງແຕ່ຍ້ອນຂະໜາດ ຫຼື ຖານະຂອງໂຕ.